ດີຕອນເຊົ້າໆ. ມື້ນີ້ມາຢາມເບັດຢາມມອງມື້ນີ້ ຢູ່ທີ່ຕີນແກ້ງນີ້ແຫຼະ ຫຼັງຈາກນ້ຳແກ້ງຖ້ວມ. ອັນນີ້ກໍແມ່ນປ່າໜໍ່ໄມ້ ປ່າໄຜ່ທີ່ເຄີຍຫາ ນ້ຳຖ້ວມເບິດແລ້ວດຽວນີ້. ເຮົາມາຢາມເບັດເລີຍບາດນີ້ ຢາມເບັດຢາມມອງເລີຍ ຫາຢູ່ຫາກິນຕາມລະດູການ. ລະດູນ້ຳມາເຮົາກໍໃສ່ເບັດໃສ່ມອງ. ມາຢາມເບັດກັນເລີຍບາດນີ້. ເບັດໃສ່ໄວ້ບໍ່ຫຼາຍເບັດ ຢາມເບັດແລ້ວຊິໄປຢາມມອງ. ຍັງໄດ້ ບໍ່ມີ ບໍ່ໄດ້. ບໍ່ມີ. ນີ້ເດ້. ມາກັນເລີຍ. ແອັບ ອ້າວ ຄືໜັກໆ. ໂອ້ ປາກົດ ປາກົດ ປາກົດ. ໄປປົດປາກ່ອນ. ເບັດໃສ່ໄວ້ຫ້າດາກ ແຕ່ປາກົດໂຕດຽວ. ດຽວໄປຢາມມອງເລີຍບາດນີ້. ມີຂີ້ເຫຍື້ອໃສ່ຢູ່ກະທາມ. ເອີຍ ປາຖືກດີຂະໜາດ. ດູ ທັງປາທັງຂີ້ເຫຍື້ອ. ໂອ້ ຂີ້ເຫຍື້ອຫຼາຍແທ້ນີ້. ທັງຂີ້ເຫຍື້ອທັງປາຢູ່ນຳດຽວເລີຍ. ເມື່ອຊ້ຳຊິປົດ. ໂອ້ ເຫຍື່ອຫຼາຍເດ້. ທັງປາທັງຂີ້ເຫຍື້ອ. ໃສ່ເມື່ອວານນີ້ບໍ່ໄດ້ມີເລີຍຂີ້ເຫຍື້ອວານນີ້ ຈັກມາແຕ່ໃສ. ໂອ້ ພໍສ່ຳຊິປົດເມື່ອນີ້ ປາກັບປາໜັງ ປາຍ້ອນ. ທ່ານຜູ້ຊົມ ສະຫຼຸບແລ້ວກະໄດ້ຢູ່ປາມື້ນີ້ ໄດ້ຫຼາຍຢູ່ ທັງປາທັງຂີ້ເຫຍື້ອ ພໍໄດ້ຢູ່ໄດ້ກິນ. ຊິເອົາມາປົດຢູ່ເຮືອນພຸ້ນລະບາດນີ້. ຫາຢູ່ຫາກິນກະຊິໄດ້ຝາກຄລິບໄວ້ພຽງເທົ່ານີ້. ຂໍຂອບໃຈທີ່ທ່ານຜູ້ຊົມຕິດຕາມ ແລະ ຮັບຊົມ. ພໍ້ກັນໃນຄລິບໃໝ່. ໂຊກດີ.